ດົກໄປກ່ຽວມັດຊ່ຳພີ 10 ພັນ ກໍບໍ່ຊື້ ກໍຍັງບໍ່ຊື້ ເອົາຂຶ້ນເທິງໜ້ອຍໜຶ່ງ. ຕຳ ຕຳແລ້ວກໍຕົ້ມເນາະ. ຕຳໝົດບໍ່? ອຸ້ຍ ຮ້ອນ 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 ຮ້ອນ. ໂອ້ຍ ຫອມຄຸຍໆ ລະບາດນີ້. ໂທ້ ພີ່ນ້ອງເນາະ ເປີດພາບມາບາດນີ້ ມືດຟ້າມືດຝົນມາອີກແລ້ວ ຄືຝົນຊິຕົກອີກແລ້ວ ພີ່ນ້ອງເອີຍເນາະ. ໂອ້ ໂອ້ ນະ ພີ່ນ້ອງເນາະ ຊິເຮັດຢູ່ເຮັດກິນກ່ອນຕອນເຊົ້າໆນີ້. ຄືນນີ້ກໍກິນເຂົ້າຢູ່ນີ້ ພີ່ນ້ອງເນາະ. ນີ້ຕົ້ມຜັກ ຊອຍໃນຕອນນັ້ນ ເພິ່ນບໍ່ມານີ້. ກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ພີ່ນ້ອງ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ. ມື້ນີ້ກໍຊິເຮັດຢູ່ເຮັດກິນກ່ອນ ພີ່ນ້ອງເນາະ. ຖ້າບ່າວຕຽງເພິ່ນນັ້ນແຫຼະ ທີ່ມື້ນີ້ກໍຊິປ່ຽນແນວແດ່ ຕົ້ມຜັກຈ້ຳແຈ່ວ ພີ່ນ້ອງເນາະ. ກິນ ບໍ່ຈັກຊິຢາກ ພີ່ນ້ອງເນາະ. ຊີ້ນເພິ່ນກໍຊື້ມາຢູ່ ບ່າວນົງກໍເຮັດຢູ່ວານນີ້ ພີ່ນ້ອງເນາະ. ສະບາຍດີ ໂດຍ ສະບາຍດີ. ຈັບກ້ອງໃຫ້ບ່າວນົງເພິ່ນ. ຄືຊິບໍ່ເປື່ອຍຕິເນາະ? ເປື່ອຍແລ້ວບໍ່? ຈະຊິໃສ່ນຳກັນ. ໃສ່ ບໍ່ເປັນນະ ເປື່ອຍກ່ອນຄັກ. ເປື່ອຍກ່ອນບໍ່? ມີແຕ່ຕົ້ມປາ. ໂອ້ຍ ແມງບົ້ງພີ່ນ້ອງ ໜ້ອຍໜຶ່ງກໍບໍ່ໄດ້ ມີແຕ່ແມງບົ້ງເຕັມໂຕະໃນເສື້ອນີ້. ເຫັນຢູ່ບໍ່? ເຫຼືອມບໍ່ຈັກ. ຄືຊິເປື່ອຍງ່າຍຢູ່ ສ່ຳກັນນະຜັກ. ໝາກນ້ຳ ດົກໄປກ່ຽວມັດຊ່ຳພີ 10 ພັນ ກໍບໍ່ຊື້. ຂ້ອຍຢ້ານບໍ່ແຊບ. ແຊບສ່ຳດອກກະຈຽວນີ້ ມັນກໍແຊບແລ້ວ ກໍບໍ່ດອກກະຈຽວ ບໍ່ຄືເຮົາໄປຫາເອງ ໂຕຈຽວຂາວມັນແຊບ. ກະຈຽວໂຕນີ້ບໍ່ແຊບປານໃດ. ໂອ້ຍ ໂຕນີ້ເປື່ອຍແລ້ວ. ຕັກໃສ່ໝໍ້. ເບິ່ງຊິເອົາໝໍ້. ຍັງນະ ຜັກນ້ຳນີ້ຍັງເດ້ນີ້ ຍັງ ຍັງບໍ່ທັນສຸກຊ້ຳ. ຍັງ ພໍດີແຫຼະ ໝໍ້ນີ້ສຸກນຳ ເພາະຜັກນ້ຳ ແຕ່ວ່າມີແຕ່ຜັກອັນນັ້ນຊິສຸກໄວ. ຂ້ອຍຢ້ານກະຈອງເປື່ອຍກ່ອນ. ຜັກກະຈອງຫັ້ນຊິສຸກໄວ ແຕ່ກໍສຸກແລ້ວແຊບ. ເອົາຂຶ້ນເທິງໜ້ອຍໜຶ່ງນະ ໜ້າຈະບໍ່ເປື່ອຍມັ້ງ. ແຕ່ວ່າໝາກບວບໝາກອັນນີ້ໄວ້ ຕົ້ມຜັກຈ້ຳແຈ່ວ ຂົ້ວປາກ່ອນ ຕຳ ໝາກຖົ່ວບໍ່ໃສ່ບໍ່? ຕຳກັນ ຕຳໝາກຖົ່ວບໍ່? ບໍ່ ຕົ້ມ ບໍ່ ໂອ້ ຈົມນະ. ຕຳ ຕຳແລ້ວກໍຕົ້ມເນາະ. ຕຳໝົດບໍ່? ບໍ່ເນົ່າບໍ່ນີ້? ເນົ່າຕົວນີ້ ເນົ່າ. ແຕ່ເຂົາເບິ່ງຫັ້ນເປັນຍັງແດງຢູ່ນະ. ຕົວຕາຍເລີຍພີ່ນ້ອງ. ຊື້ຕົວເປັນກໍສ່ຳບໍ່ວ່ານີ້ ມາຂ້າສັດຄືເກົ່າ. ຄັນເຮົາຊື້ກິນນັ້ນໄດ້ ຊິມາເຮັດນີ້ ມານຸ່ງບໍ່ຢາກໄຫວເດ້. ດຽວນີ້ບໍ່ຢາກໄຫວແຫຼະ ບ່າວນຸ່ງ. ພາະວ່າແຕ່ກີ້ບໍ່ວ່າດອກ ເຮົາຫຼີກລ່ຽງໄດ້ ເຮົາກໍຈະຫຼີກລ່ຽງນະພີ່ນ້ອງ ຂ້າສັດ ສັດຊີວິດກ່ອນນະ ມັນພໍມັນບໍ່ຫຍຸ້ງຍາກປານໃດ ມັນພໍຊິບໍ່ຢາກປານໃດນະ. ແຕ່ຍັງໜ້ອຍບໍ່ວ່າໄດ້ ເຮົາຫຼີກລ່ຽງບໍ່ໄດ້ ແມ່ນບໍ່? ດຽວນີ້ຈົນບາງຄັ້ງກໍຈົນບໍ່ໄດ້ຂ້າພີ່ນ້ອງເນາະ ບໍ່ໄດ້ຂ້ານະສ່ວນມາກ ແຕ່ບ່າວນົງເຮັດຍັງບໍ່ຢາກສູ້ໄດ້ຂ້າເລີຍ ເພາະວ່າຊື້ກິນຫັ້ນນະ. ຍ້ອນຫຍັງຄົນໃນເມືອງເຂົາເອີ້ນວ່າບໍ່ສູ້ເຈັບສູ້ເປັນປານໃດເນາະ ເຂົາຊື້ກິນເດ້ ແມ່ນບໍ່? ແຕ່ວ່າເຈັບເປັນກະຍ້ອນຊື້ກິນຫັ້ນແຫຼະ ມັນບໍ່ສະອາດເນາະ ບາງຄັ້ງບໍ່ຢາກສະອາດປານໃດ ບໍ່ຄືເຮົາເຮັດເອງ ນີ້ຊິປົ່ນ ພົນເຫັນບໍ່? ໄວ້ກ່ອນເລີຍ ຊື້ເຄື່ອງ ປູເຄື່ອງກ່ອນມາ ໄປປູເຄື່ອງກ່ອນ. ເອີຍ ພີ່ນ້ອງເອີຍ ຝົນມາແລ້ວ. FC ເພິ່ນກໍບໍ່ຢາກໃຫ້ຖ່າຍໄປໄດ້ນະ ການເຮັດຢູ່ເຮັດກິນໂຕນີ້ ແບບເປັນສັດເປັນຫຍັງ ເພາະຢູທູບນີ້ ໂອ້ ອັນຕະລາຍພີ່ນ້ອງ ຄື FC ຮູ້ແຫຼະ. ຕົ້ມຈ້ຳແຈ່ວພີ່ນ້ອງ ໂຕນີ້ແຈ່ວປາ ປົ່ນປາ ເຮັດຫຍັງກິນນະ? ມາປົ່ນປອກປົ່ນປາ. ຕົ້ມຜັກພີ່ນ້ອງ ມີຜັກໜາມແດ່ ແລ້ວກະຍອດໝາກບວບນະ ໝາກບວບ ແລ້ວກະຜັກໝາກຕົບເນາະ ແລ້ວກະຈ້ອງຫັ້ນແຫຼະ ແລ້ວກະໝາກນ້ຳ. ຝົນມາເລີຍ ໂທ້ ຮອດ 11 ໂມງ ມໍ່ໆ 11 ໂມງ 12 ໂມງນີ້ມາແລ້ວພີ່ນ້ອງເນາະ ຝົນ ເພາະວ່າຮອດລະດູ ຮອດລະດູຝົນແລ້ວພີ່ນ້ອງເນາະ. ມີແຕ່ເຮັດຢູ່ເຮັດກິນກ່ອນ ແລ້ວຈຶ່ງລໍຖ້າບ່າວຕຽງມາ. ໂອ້ ຄັນອີ່ຫຼີພີ່ນ້ອງເນາະ ມີແຕ່ມົດ ມີແຕ່ແມງບຸ້ງ. ນີ້ເສື້ອບ່າວນົງ ວ່າຊິຕັດຜົມຍັງບໍ່ທັນຕັດອີກ. ວານນີ້ກະໄປນັ້ນເນາະ ໄປ ບໍ່ໄດ້ໄປໃສ ວານມີແຕ່ໄປສວນບ່າວຕຽງເນາະ ພາບ່າວຕຽງເພິ່ນໄປຫານ້ອງດຸນ ແລ້ວກະບ່າວນົງກໍບໍ່ໄດ້ຖ່າຍຄລິບວານນີ້ເນາະ ຖ່າຍຄລິບກະມີແຕ່ຄລິບເລື່ອງບ່າວເຈັບຊື່ໆເນາະ. ທາງແມ່ຮັກເພິ່ນຊິລົງມາແຕ່ໄທ ມື້ນີ້ໜ້າຈະຮອດມື້ນີ້ເນາະ ໜ້າຈະຢູ່ທ່າແຕງ ບາງທີໄດ໋ເນາະ ມື້ນີ້ ເພາະວ່າເພິ່ນລົງມາວານນີ້ເດ້ ວານນີ້ກໍໜ້າຈະຮອດແລ້ວ ປະມານ ຊ່ວງນີ້ກໍ 8 9 ໂມງນີ້ ໜ້າຈະຮອດລາວໃຕ້ແລ້ວເນາະ ທາງແມ່ບ່າວເຈັບກໍໄດ້ ກໍວ່າກັນເນາະ ວ່າມີຫຍັງກໍ ເພາະວ່າທາງແມ່ເພິ່ນມາກໍເຮົາຊິກໍຕ້ອນຮັບເພິ່ນເປັນຢ່າງດີແຫຼະ. ຄັນ ໂອ້ ແມງບຸ້ງ ຝົນມາເລີຍ ຝົນລິນ. ຕົ້ມຜັກຈ້ຳແຈ່ວ ແຈ່ວປາ ປານິນເນາະ ບ່າວນົງຊື້ປານິນ ຊື້ແລ້ວຊິມາເຮັດປົ່ນຫັ້ນນະ ເຮັດປົ່ນນຳແດ່ ແລ້ວກໍຕົ້ມໄຂ່ນຳແດ່ເນາະ. ຕົ້ມໄຂ່ ເພາະບໍ່ຕຽງເພິ່ນມັກກິນໄຂ່ແດ່ພີ່ນ້ອງເນາະ. ຕົ້ມໄຂ່ນຳແດ່ພີ່ນ້ອງເອີຍເນາະ ສີ່ໜ່ວຍ. ມີຕຳໝາກຖົ່ວອີກ ຕຳໝາກຖົ່ວ ປີ້ງປາພີ່ນ້ອງເນາະ ແລ້ວກໍຕຳປາ ແລ້ວກໍຊິປີ້ງຕົວໜຶ່ງ ກິນຫຼາກຫຼາຍ. ໜ້າຈະເປື່ອຍມັ້ງ. ໄດ້ແລ້ວ ສຸກແລ້ວ ເຫັນໄໝ? ອຸ້ຍ ຮ້ອນ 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 ຮ້ອນ. ມາໝໍ້ເລີຍ ໝໍ້ນ້ອຍ ຕົ້ມປາ ຕົ້ມປູຕົ້ມປາ ບັດນີ້ພີ່ນ້ອງ. ເຫັນເຂົາຢູ່ບໍ່? ເຫັນເຂົາຢູ່ບໍ່? ຍັງໂບ່ງຢູ່ ແຕ່ໝົດ ໂອ້. ຕົ້ມປາ ພໍບໍ່? ຫຼາຍຄົນ. ຫຼາຍ ແຕ່ນີ້ພໍຕົ້ມຕົວໜຶ່ງ ປີ້ງຕົວໜຶ່ງນະ. ປີ້ງໜຶ່ງ ປີ້ງແຫຼະ ມັນ ໃສ່ຖ່ານ ໄດ້ຢູ່. ໂອ້ ມັນສຸກຢູ່ອັນນັ້ນ ໄດ້ຢູ່. ເອົາມາ ເຜັດ ເຜັດດິບ ໃສ່ພິກດິບພີ່ນ້ອງເອີຍ. ໂອ້ຍ ບັງມືເອງ. ພິກດິບນີ້ ຜັກມະຂາມນີ້ໃສ່. ມະຂອກມະຂາມ ໃສ່ມະຂາມພີ່ນ້ອງ. ນີ້ຫົກໆແດ່ເດີພີ່ນ້ອງເດີ ເຮືອນຄົວບ່າວນົງ ຫົກແດ່ໜ້ອຍໜຶ່ງ. ມະຂາມກະ ໂດຍ ເອົາອີກ ໂດຍ ໃສ່ສົມໆໄວ້ເດ້. ນີ້ ຮະ ເອົາໂລດ ມັນບໍ່ເຜັດດອກ ບໍ່ເຜັດເອງ. ພໍ. ໂອ້ ຕົກແລ້ວ ຕົກແລ້ວພີ່ນ້ອງເອີຍ. ໝາກເຫັບບໍ່ຈັກຕົກ ໝາກເຫັບບໍ່ຕົກ. ເອົາເກືອມາເບິ່ງ ເກືອແປ້ງນົວມານີ້. ເອົາ ຈັບກ້ອງນີ້ ໃສ່ເກືອແປ້ງນົວກ່ອນ. ບ່ວງໃຫຍ່ເດ້. ເຊື່ອແມ່ ຮະ ເອົາ ອໍ ຕົກມາ ອັນນີ້ ຄົນນຳເລີຍພີ່ນ້ອງເອີຍ. ແຕ່ເຊົ້າແຕ່ສ່ຽວແທ້. ປີ້ງນະເນາະ ປີ້ງປາ. ຝົນກະຕົກແບບນີ້ແຫຼະພີ່ນ້ອງເນາະ ຊິແຮງກໍບໍ່ແຮງດອກ ເພາະວ່າມັນ ແຕ່ມັນຕົກເລື້ອຍໆນະ ອາດມາແລ້ວກະເຊົາພີ່ນ້ອງ ຄ່ຳໆມາອີກ. ໂອ້ຍ ຫອມຄຸຍໆລະບາດນີ້ ຕົ້ມປາ ພີ່ນ້ອງເອີຍເນາະ ໃສ່ແຈ່ວ ຊິປີ້ງ ປີ້ງປາ ຫຼືປີ້ງໃສ່ກອບກໍໄດ້ພີ່ນ້ອງ ເພາະບໍ່ຕຽງເພິ່ນຊື້ມານັ້ນ ອີ່ຫຍັງເພິ່ນວ່າ ໄສ້ກອກ ຊິມາປີ້ງກ່ອນ ປີ້ງກ່ອນພີ່ນ້ອງ ປີ້ງປາ. ປີ້ງປາ ປານິນ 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 ປານິນເນາະ. ໂອ້ ໄຟລຸກແຮງອັນນີ້. ໂອເຄພີ່ນ້ອງເນາະ ຄລິບນີ້ບ່າວນົງກະເກັບກ່ອນພີ່ນ້ອງເນາະ. ນີ້ກະຕົ້ມຜັກ ຕົ້ມຜັກ ຈ້ຳແຈ່ວ ພີ່ນ້ອງເນາະ ແລ້ວກະປີ້ງປາ ຕົ້ມໄຂ່ ອາຫານມື້ນີ້ກະຫຼາຍຢ່າງຢູ່ພີ່ນ້ອງເນາະ. ຕົ້ມປານະ ປົ່ນປາ ຕົ້ມໄຂ່ ລວກຜັກ ຈ້ຳແຈ່ວ ແລ້ວກະປີ້ງປາພີ່ນ້ອງເນາະ. ເພາະຄືນນີ້ກໍກິນປີ້ງຊີ້ນໝູແຫຼະ ບ່າວຕຽງເພິ່ນຊື້ມາໄວ້ໃນຕູ້ເຢັນ ບ່າວນົງກໍປີ້ງຕຳແຈ່ວ ແລ້ວກໍຕຳສະໝົກຖົ່ວພີ່ນ້ອງ ແລ້ວກໍແກງຫັ້ນນະ ຫຼາຍຢ່າງຢູ່ ກໍເລີຍວ່າປ່ຽນແດ່ພີ່ນ້ອງເນາະ. ເພາະວ່າເພິ່ນກິນເຂົ້າກັນສວຍໆ ເພິ່ນກິນຈຶ່ງນັ້ນ ປະມານ 11 12 ໂມງພີ່ນ້ອງເນາະ. ວັນນັ້ນຊິເຂົ້າມາກິນເຂົ້າກິນນ້ຳ. ໂອເຄພີ່ນ້ອງ ຄລິບນີ້ບ່າວນົງກໍຊິຈົບຄລິບນີ້ກ່ອນພໍ່ແມ່ເນາະ. ບໍ່ມີຫຍັງພີ່ນ້ອງເນາະ ມື້ນີ້ມີແຕ່ມາອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງ ການເຮັດຢູ່ເຮັດກິນພີ່ນ້ອງເນາະ. ຕ້ອນຮັບ ເອີ້ນວ່າບ່າວນົງຕ້ອນຮັບບ່າວຕຽງເພິ່ນ ນ້ອງເມກ ແລ້ວກໍທີມງານ ເອີ້ນວ່າຕະຫຼອດໄປເນາະ. ບໍ່ໄດ້ມາອວດອົງທະນົງໂຕຫຍັງເດີພີ່ນ້ອງເດີເນາະ. ບໍ່ຢາກແມ່ນຖ່າຍເອົາໜ້າເອົາຕາດອກພີ່ນ້ອງ ເຮັດຢູ່ເຮັດກິນນະ. ແຕ່ວ່າບ່າວນົງກໍຕ້ອງອັບເດດເນາະ ເອົາລົງຄລິບໃຫ້ພໍ່ແມ່ພີ່ນ້ອງເບິ່ງວ່າ ມື້ນີ້ຊິເຮັດຫຍັງເນາະ ມື້ອື່ນຊິເຮັດຫຍັງນະ. ເພາະ FC ພໍ່ໆແມ່ເພິ່ນກໍເຂົ້າໃຫ້ກຳລັງໃຈບ່າວນົງເນາະ. ສຳລັບລູກສາວເນາະ ທີ່ເກີດອຸບັດຕິເຫດ ກະບາດເຈັບ ກໍຄືໃນຄລິບບາດເຈັບຫັ້ນແຫຼະເນາະ. ບາດເຈັບນີ້ແຂນຂອບຄົນເນາະ ແລ້ວກະແຂນສອກແມ່ນຄົນດອກ ມັນເບີດ ມັນເດີນຊື່ໆເນາະ. ແລ້ວກະພອບຢຽບໃສ່ບ່ອນທ້ອງນີ້ ລົດຈັກຫັ້ນນະ ລົດຈັກໄຟຟ້າຂຶ້ນ ສາມຂີງຫັ້ນແຫຼະ ກໍເລີຍວ່າເຮັດໃຫ້ຫຼານເພິ່ນເຈັບ ກໍບໍ່ຮຸນແຮງປານໃດພີ່ນ້ອງເນາະ. ຂອບໃຈຫຼາຍທາງພໍ່ແມ່ພີ່ນ້ອງ ລຸງປ້າອາເນາະ ທີ່ເປັນຫ່ວງເປັນໃຍເນາະ ທີ່ໃຫ້ກຳລັງໃຈທາງຫຼານລຸງຕາ ກໍຂໍໃຫ້ຢູ່ດີມີແຮງໝົດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ຄລິບນີ້ບ່າວນົງກໍຊິຈົບຄລິບພຽງນີ້ກ່ອນພໍ່ແມ່ພີ່ນ້ອງເນາະ. ພົບພໍ້ກັນໃໝ່ຄລິບໜ້າເດີພີ່ນ້ອງເດີເນາະ. ສຸກກາຍສະບາຍໃຈ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນພີ່ນ້ອງເນາະ. ແບມືມາໃຫ້ແກ່ມີໂທດ ໂທດຫາຢ່າໄດ້ມາບຽດບຽນ ສະເໜີຈະໄດ້ຢ່າໄດ້ມາໃກ້ເດີ ໝົດພ້ອມຄອບຄົວ FC ທຸກໆທ່ານເນາະ ແລະ ຜູ້ໃຫຍ່ໃຈບຸນທຸກໆທ່ານພີ່ນ້ອງເອີຍເນາະ. ບ່າວນົງກະຊິເຮັດຢູ່ເຮັດກິນກ່ອນພີ່ນ້ອງເນາະ ເຮັດຢູ່ເຮັດກິນນີ້ແຫຼະ ຕົ້ມປອກຕົ້ມປາ ປີ້ງນີ້ແຫຼະ ກະກິນເຂົ້າຮຽບຮ້ອຍ ອອກເດີນທາງໄປໃສມາໃສກະລໍເບິ່ງລໍຊົມພີ່ນ້ອງເນາະ. ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າ ສະບາຍດີເດີພີ່ນ້ອງເດີ ໄປ ບາຍບາຍ.